ພິທີມອບຮັບໜ້າທີ່ລະຫວ່າງຫົວໜ້າການເມືອງກອງພົນທີ 2 ຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 15 ເດືອນມັງກອນ 2026 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບຸດສະດີ ອິນທະລັງສີ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ມີຄະນະພັກຄະນະບັນຊາກອງພົນ, ຄະນະຫ້ອງ, ພະແນກການ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ພົນຈັດຕະວາ ຄຳດີ ໄຊຍະວົງ ຫົວໜ້າການເມືອງກອງພົນທີ 2 ຜູ້ເກົ່າ ໄດ້ສະຫຼຸບຕີລາຄາຄືນໂດຍຫຍໍ້ການນຳພາຊີ້ນຳທຸກຂົງເຂດວຽກງານຕົວຈິງໄລຍະຜ່ານມາ ໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຂັ້ນເທິງມອບໝາຍໃຫ້ມີຜົນສຳເລັດ ແລະ ມີຄວາມຮັບຜິດຊອບສູງຕໍ່ການນຳພາຂອງກົມກອງ, ໂດຍສະເພາະວຽກງານການເມືອງ, ການຈັດຕັ້ງ, ການນຳພາປັບປຸງລະບຽບແບບແຜນວິທີເຮັດວຽກ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ນຳພາກໍ່ສ້າງພັກ, ກໍ່ສ້າງພະນັກງານ, ຕິດພັນກັບການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ, ສ້າງກອງປອດໃສປອດໄພປອດຄະດີ, ສ້າງກົມກອງນັກຮົບວັດທະນະທຳ, ໄປຄຽງຄູ່ກັບການປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກມີຜົນສຳເລັດເປັນຢ່າງດີ. ຈາກນັ້ນກໍໄດ້ພ້ອມກັນລົງນາມບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍ ພົນຈັດຕະວາ ຄຳດີ ໄຊຍະວົງ ຫົວໜ້າການເມືອງກອງພົນທີ 2 ຜູ້ເກົ່າ ແລະ ສະຫາຍ ພົນຈັດຕະວາ ຄຳຜິວ ມະນີວົງ ຫົວໜ້າການເມືອງກອງພົນທີ 2 ຜູ້ໃໝ່ຢ່າງເປັນທາງການ.